ດຽວຣີວິວໜ້ອຍໜຶ່ງກ່ອນ. ມາທຸກມື້ບໍ່ແມ່? ມາທຸກມື້ ມາທຸກແລງເນາະ. ແມ່ຊິແຕ່ງໜ້າໃຫ້ງາມໆກ່ອນ. ໂດຍ ໂດຍ. ອັນນີ້ ເອົາ ປາໂທ້ ໝາກເຜັດ ຂ້ອຍມັກຂະໜາດນີ້. ມາຂາຍທຸກແລງເນາະ. ອັນນີ້ກໍແມ່ນແມ່ເພິ່ນມາຂາຍ ມີຂອງກິນ ມີໝີ່ ແລ້ວກໍມີເຄື່ອງດື່ມ ມີຂະໜົມເນາະ ຫຼາຍຢ່າງ. ເພິ່ນໃຊ້ເປັນລົດຊາເລັງນີ້ເນາະ ມາຂາຍຢູ່ກົງກັນຂ້າມກັບປະຕູໄຊ. ໂອ້ ມື້ນີ້ມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍເນາະ. ປົກກະຕິບ່າວຫຼັ່ງມາຫຼິ້ນບໍ່ຄ່ອຍຈະມີຄົນຫຼາຍເນາະ ແຕ່ວ່າມື້ນີ້ມີຄົນຫຼາຍເປັນພິເສດ ແລ້ວກໍບ່າວຫຼັ່ງກໍຈະມາຣີວິວໃຫ້ເບິ່ງວ່າ ຢູ່ແຖວບໍລິເວນນີ້ຈະມີອາຫານການກິນມີຫຍັງແດ່ເນາະ. ເຊິ່ງວ່າມື້ນີ້ບ່າວຫຼັ່ງຈະມາກິນ ນີ້ ກິນໝີ່ ກິນເຂົ້າໝີ່ເນາະ. ເຊິ່ງວ່າຕອນຍັງນ້ອຍນີ້ ໄປເຂົ້າໂຮງຮຽນນີ້ ມັກກິນຕະຫຼອດເນາະ ເອົາໃສ່ຖົງຢາງ ສະໄໝແຕ່ກີ້ນະ ເອົາໃສ່ຖົງຢາງ ແລ້ວກໍຫິ້ວໄປກິນຢູ່ໂຮງຮຽນເນາະ. ມື້ນີ້ເຫັນກໍເລີຍວ່າລອງກິນຕື່ມວ່າເປັນຈັ່ງໃດ. ແລ້ວກໍຈະມີບ່ອນນັ່ງເນາະ ນີ້ນັ່ງຢູ່ແຄມທາງແບບນີ້ເລີຍ ເປັນຮ້ານອາຫານຢູ່ແຄມທາງກໍວ່າແມ່ນເນາະ ແຕ່ວ່າລົດຊາດນີ້ ດຽວຈະແຊບຫຼືວ່າຈະບໍ່ແຊບກໍລອງຊິມເບິ່ງກ່ອນ ຈະເປັນຈັ່ງໃດ. ມື້ນີ້ມາກິນຄັ້ງແລກເນາະ. ໂອ້ ແຊບເນາະ ພໍດີຢາກກິນເຂົ້າ ຢູ່ນຳແມ່ຄ້າວ່າແຊບໄປກ່ອນເນາະ. ເພາະວ່າແມ່ຄ້າເພິ່ນຢູ່ນີ້ ເຮົາຕ້ອງວ່າແຊບກ່ອນ ມາຢູ່. ໂອ້ ເຜັດເນາະ. ກິນບໍ່ໝົດຊ້ຳເນີ ເຜັດກະ ມາຊື້ກິນຢູ່ຮ້ານນີ້ເນາະ. ກິນບໍ່ໝົດຊ້ຳ ບໍ່ຂີ້ເຜັດກະ ແຕ່ວ່າເບົາເລັກກິນໝົດ ແຕ່ວ່າເບົາຫຼັ່ງກິນບໍ່ໝົດ ຕອນເຜັດ. ຕອນນີ້ກຳລັງລໍຖ້າໃຫ້ບ່າວເພິ່ນເຊັກບິນກ່ອນເນາະ ຍ້ອງເພິ່ນບໍ່ຂຶ້ນຊ້ຳເມື່ອກີ້. ໂອ້ ຕອນເລືອດເປັນຕາແຊບຂະໜາດນີ້. ໃຜຢາກລອງຊິມ ມາຊິມເລີຍເດີ ຢູ່ຂ້າງປະຕູໄຊເນາະ. ມີລູກຄ້າມາຫຼາຍເດ້ຮ້ານນີ້. ໂອ້ ເດັກ ຂ້ອຍພາເຈົ້າໄປເບິ່ງບ່ອນໜຶ່ງ ບ່ອນອັນຂ້ອຍຢາກກິນກາເຟ ແລ້ວຂ້ອຍບໍ່ຊ່າງຊື້ ບ່ອນນີ້ແຫຼະ ເບິ່ງໂຕນີ້ ດຽວພາໄປເບິ່ງ. ເພາະວ່າຕອນບ່າວຫຼັ່ງມາໃໝ່ໆນີ້ ບ່າວຫຼັ່ງຢາກແຕ່ຊື້ກາເຟ ແຕ່ວ່າບໍ່ຊ່າງຊື້ ເພາະວ່າປົກກະຕິນີ້ໄປຂຶ້ນດົງຂຶ້ນດອຍ ຖ່າຍຄລິບວິຖີຊີວິດຢູ່ດອຍ ແຕ່ວ່າເຂົ້າມາໃນເມືອງນີ້ ອັນໃດເປັນອັນໃດນີ້ບໍ່ຮູ້ເລີຍນະ. ກໍເປັນເລື່ອງປົກກະຕິ ເປັນເລື່ອງທຳມະດາຂອງແບບຄົນຢູ່ດອຍ ຄົນບ້ານນອກເຂົ້າໃນເມືອງ. ຂ້ອຍພາເຈົ້າມາເບິ່ງ. ບ່ອນນີ້ແຫຼະ. ຕອນມາຄັ້ງແລກ ຕອນມາໃໝ່ໆນະ ບ່າວຫຼັ່ງວ່າມາເຫັນກາເຟນີ້ ຢາກກິນກາເຟແຕ່ບໍ່ຊ່າງຊື້ນະ. ບ່າວຫຼັ່ງກໍເບິ່ງເດ້ ເບິ່ງອັນລາຍການເຂົາກົດວ່າແນວໃດ ບ່າວຫຼັ່ງກໍເບິ່ງ ແຕ່ວ່າເຮັດບໍ່ເປັນ ຕອນມາຄັ້ງແລກຫັ້ນນະ. ດຽວຈະໃຫ້ເບິ່ງນະ ເພິ່ນກໍຂຽນບອກລະອຽດນະ ເລືອກສິນຄ້າ ກໍຊຳລະເງິນດ້ວຍ QR ເນາະ. ບ່ອນນີ້ເນາະ ບ່ອນນີ້ຈະເປັນບ່ອນປຸ່ມທີ່ວ່າເຮົາຕ້ອງການຈະຊື້ສິນຄ້າຕົວໃດນະ. ສົມມຸດວ່າຢາກຊື້ກາເຟປ່ອງນີ້ເນາະ ມັນກໍຈະມີລາຄາຢູ່ນີ້ວ່າອັນ 14,000 ກີບ ເຮົາກໍມາກົດບ່ອນນີ້. ຫຼັງຈາກກົດບ່ອນນີ້ແລ້ວ ແລ້ວກໍຈະມີອັນ QR ສະແດງຂຶ້ນມາບ່ອນນີ້ ເຮົາກໍເອົາແອັບທີ່ວ່າແອັບທະນາຄານເອົາເນາະ ສະແກນຈ່າຍຢູ່ນີ້. ແລ້ວກໍຫຼັງຈາກທີ່ຈ່າຍແລ້ວ ແລ້ວກໍມັນຈະຕົກຢູ່ນີ້ນະ ນີ້ຕົກບ່ອນນີ້ເນາະ ແລ້ວກໍເປີດຂຶ້ນ ແລ້ວກໍເອົາຢູ່ດ້ານລຸ່ມນີ້ ກໍປະມານນີ້. ຂ້ອຍກິນນີ້ແລ້ວ ບໍ່ຊື້ ມີບໍ່ຊື້. ດຽວຈະພາມາເບິ່ງແຖວທາງດ້ານນີ້ບາດນີ້ ຢູ່ຟາກກົງກັນຂ້າມ ນີ້ທາງນີ້ເນາະ ເປັນລົດບ້ານເນາະ ລົດບ້ານເຄື່ອນທີ່ ສາມາດຂາຍເຄື່ອງ ມີເຄື່ອງດື່ມ ແລ້ວກະອາຫານຫຼາຍເມນູເນາະ. ເມື່ອກີ້ກໍພາໄປເບິ່ງ ຕູ້ຂາຍເຄື່ອງດື່ມເນາະ ເພາະວ່າຕອນບ່າວຫຼັ່ງມາໃໝ່ໆ ຕອນມາຄັ້ງແລກນະ ເປັນເລື່ອງທຳມະດາ ເປັນເລື່ອງປົກກະຕິຂອງຄົນແບບ ເວົ້າບ້ານນອກນະ ເວົ້າງ່າຍໆເນາະ ໄປຢູ່ບ້ານນອກຄອກນາ ເຂົ້າມາໃນເມືອງບາດນີ້ ມັນຈະແຕກຕ່າງເດ້ ບໍ່ວ່າການໃຊ້ຊີວິດ ການເຮັດວຽກ ການໄປການມາ ສັງຄົມຈະແຕກຕ່າງກັນຫຼາຍທີ່ສຸດເນາະ. ຄືບ່າວຫຼັ່ງຢູ່ບ້ານ ຢູ່ອຸດົມໄຊເນາະ ຈະບໍ່ໄດ້ເປັນເມືອງໃຫຍ່ແບບນີ້ ການຂັບລົດໄປມາມັນກໍບໍ່ໄດ້ຫຍຸ້ງຍາກແບບນີ້ນະ ງ່າຍໆເນາະ ບໍ່ມີລົດຫຼາຍແບບນີ້ນະ. ແຕ່ວ່າມາຢູ່ວຽງນີ້ ຄວາມວຸ່ນວາຍນີ້ຫຼາຍເນາະ. ຂີ່ລົດໄປກິນເຝີກິນເຂົ້າໜ້ອຍດຽວນີ້ ຕ້ອງໃຊ້ເວລານີ້ຫຼາຍນາທີນະ ກະເປັນເລື່ອງທຳມະດາຢູ່ໃນເມືອງ. ແລ້ວກະບ່າວຫຼັ່ງມາໃນເມືອງນີ້ ກະຈະມາເຫັນສິ່ງແປກໆໃໝ່ໆຫຼາຍຢ່າງ ອັນໃດທີ່ບໍ່ເຄີຍຮູ້ບໍ່ເຄີຍເຫັນ ເຮົາກະເຫັນ ກະດີໃຈ ກະຖືວ່າໄດ້ຄວາມຮູ້ຫຼາຍຢ່າງນະ ທີ່ມາຢູ່ເມືອງໃຫຍ່ນະ. ກະມາຢູ່ໄດ້ປະມານ 10 ປາຍມື້ແລ້ວເນາະ. ໂອເຄນະ ມາຮອດນີ້ກະບ່າວຫຼັ່ງ ແລ້ວກະບ່າວລິດ ກະຂໍອະນຸຍາດຈົບຄລິບພຽງເທົ່ານີ້ນະ. ຈັ່ງໃດກະຂໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຫຼັ່ງ ຕັ້ງແຕ່ຕົ້ນຈົນຈົບຄລິບຕົວນີ້ເນາະ. ຄລິບນີ້ກະບໍ່ໄດ້ມີສາລະອີ່ຫຍັງຫຼາຍເນາະ ກະສອງສ່ຽວພາກັນຍ່າງເລາະຫຼິ້ນເລາະກິນເນາະ ເປັນເລື່ອງປົກກະຕິ. ເລີກວຽກເລີກງານ ບ່າວຫຼັ່ງກັບບ່າວລິດກະໄປຍ່າງເລາະຍ່າງຫຼິ້ນ ເກັບພາບບັນຍາກາດຫັ້ນແຫຼະ. ດຽວໄປຈັ່ງໃດກະເຈີກັນໃໝ່ຄລິບຕໍ່ໄປເນາະ.